ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ, ສະບາຍດີຍາມບ່າຍເດີ. ມື້ນີ້ພາກັນລົງມານັ່ງຫຼິ້ນຢູ່ຮົ່ມຕົ້ນກະທັນພີ່ນ້ອງ ສາມພໍ່ລູກ. ສະບາຍດີເດີ. ອອໂຕ້ກໍກຳລັງກິນໝ່ຳ. ພາລູກຊາຍລົງມານັ່ງຕາກລົມເລີຍ. ຮັບລົມທຳມະຊາດແດ່ພີ່ນ້ອງເອີຍ. ຮັບແຕ່ເປີດພັດລົມນີ້ກະເນາະ ມັນກະບໍ່ຄ່ອຍດີປານໃດ. ຢູ່ແຕ່ນຳພັດລົມກະລະມັງ. ລົມທຳມະຊາດແດ່ ມັນຈຶ່ງດີຕໍ່ສຸຂະພາບ. ຕອນເຊົ້າກໍພາອອໂຕ້ຕາກແດດ ຕາກແດດຈັກເລັກຈັກນ້ອຍ. ໄດ້ຍິນບໍ່? ຫຶ? ໄດ້ຍິນບໍ່ແມ່ເວົ້າ? ຫຶ? ຫິວນົມພີ່ນ້ອງເອີຍ. ກິນຄັ້ງລະສາມອອນດຽວນີ້. ຫຼັງຈາກມື້ທີ່ເຮົາໄປສີດວັກຊີນມາເນາະພີ່ນ້ອງ, ສາວຕຸກກໍຊິມາເລົ່າໃຫ້ພີ່ນ້ອງ FC ຟັງເນາະວ່າອອໂຕ້ອາການເປັນແນວໃດແດ່ເນາະ. ຄືຕອນກາງເວັນເນາະ ຫຼັງຈາກວັກຊີນເພິ່ນອອກລິດທີ່ຂາເນາະ ອອໂຕ້ກໍໄຫ້ ໄຫ້ພີ່ນ້ອງ ໄຫ້ແບບເຈັບປວດ ສົງໄສມັນປວດໃນຂານີ້ແຫຼະ ລະບົມເນາະ. ສາວສຸກກະຊື້ແຜ່ນຕິດຫົວພີ່ນ້ອງ ມາຕິດໃຫ້ອອໂຕ້ເນາະ ແລ້ວກະຊື້ແຜ່ນຕິດລົດໄຂ້ມານຳເນາະ. ພໍດີຕົກກາງຄືນໄປ ສາວສຸກກະເອົາທີ່ວັດໄຂ້ວັດໃຫ້ນ້ອງອອໂຕ້ເນາະ ວັດໄຂ້ຂຶ້ນ 37.7 ພີ່ນ້ອງ ສະແດງວ່າໄຂ້ຢູ່ ແຕ່ບໍ່ເຖິງຂັ້ນວ່າແຮງຫຼາຍ. ສາວສຸກກະເອົາທີ່ຕິດລົດໄຂ້ຕິດໃຫ້ເພິ່ນເນາະ ແລ້ວກະຕິດຂາໃຫ້ເພິ່ນ ອັນຕິດຫົວນີ້ພີ່ນ້ອງ ດູດຄວາມເຈັບປວດເນາະ. ສາວສຸກກະຫາກະຊິເຫັນຄອມເມັນທີ່ພີ່ນ້ອງ FC ເພິ່ນແນະນຳ ເພິ່ນວ່າໃຫ້ປະຄົບເຢັນເນາະ. ດຽວຮອບໜ້າພີ່ນ້ອງເຮົາຊິປະຄົບເຢັນໃຫ້ເພິ່ນ ແບບວ່າເພິ່ນຄືຊິແບບປວດຂະໜາດນະພີ່ນ້ອງ ຂາຈົນແບບໄຂ້ຂຽວຮອຍທີ່ສີດເນາະ ກະອີ່ຕົນຢູ່. ຂາອ່ອນໆ ຊີ້ນອ່ອນໆ ເພິ່ນວ່າຖືກສີດວັກຊີນມາແລ້ວກະເຈັບ ໄຫ້ແບບເຈັບປວດ ເພື່ອຊິຍົວະໄດ້ພີ່ນ້ອງເອີຍ. ແລະບັດນີ້ເນາະ ພໍຕົກຕອນກາງຄືນໄປ ເພິ່ນງໍແງຢູ່ ງໍແງ ແຕ່ກະບໍ່ເຖິງຂັ້ນວ່າຊິແບບງໍແງໜັກຫຼາຍ. ເພິ່ນງໍແງຕອນເຮົາກັບມາແຕ່ເຊໂນພຸ້ນນະ ງໍແງແຮງເນາະ. ພໍຕົກກາງຄືນໄປ ເພິ່ນງໍແງກ່ອນນອນຫັ້ນແຫຼະ ງໍແງ ບັດພໍເພິ່ນຫຼັບແລ້ວກະໄຄຂຶ້ນພີ່ນ້ອງ ດີຂຶ້ນ ຫຼັບ. ຄິດວ່າເພິ່ນແບບຊິນອນໄຫ້ນອນຄາງແບບເຈັບ ຄືພີ່ມິວນະ ເພິ່ນນອນໄຫ້ນອນຄາງຢູ່ໄດ໋ ເຈັບ. ຕອນໄປສີດ ເອື້ອຍນາງເວົ້າ ອອໂຕ້ແບບໂຊກດີເພິ່ນບໍ່ໄດ້ໄຫ້ພີ່ນ້ອງເອີຍ ບໍ່ໄດ້ຫຼັ່ງ. ມີແຕ່ເພິ່ນຕື່ນມາຕອນເດິກກິນນົມ ສາວສຸກກະເອົາໃຫ້ກິນໃນເຕົ້າ ສະແຄງໃຫ້ເພິ່ນກິນເນາະ ແລ້ວເພິ່ນກະນອນຕໍ່ ແລ້ວກະເພິ່ນກະຕື່ນມາກິນອີກຕອນໃກ້ແຈ້ງ ສຸກກະສະແຄງໃຫ້ເພິ່ນກິນອີກ ເພິ່ນກະຫຼັບ ຫຼັບແຈ້ງ. ໂຊກດີແຕ່ວ່າແມ່ຍ່າມາເອົາຊ່ອຍ ເພິ່ນວ່າ ໂອ້ຍ ແມ່ຍ່າໜ້າຮັກຫຼາຍເນາະ ເພິ່ນວ່າ ມາລ້ຽງຫຼານຊ່ອຍ. ແມ່ນພີ່ນ້ອງເອີຍ ແຕ່ຍ່າເພິ່ນຫັ້ນແຫຼະມາແນະນຳ ມາເອົາຊ່ອຍ ເພິ່ນຮູ້ວິທີຍົວະວິທີເອົາ. ເອີຍ ກິນນົມເອິກໆເລີຍ ສາມອອນນີ້ພີ່ນ້ອງ. ຕອນນີ້ເນາະ ສາວສຸກນະ ໄດ້ຢາມາກິນເນາະພີ່ນ້ອງ ຢາບຳລຸງນ້ຳນົມເນາະ ສັ່ງມາກ່ອງໜຶ່ງ ມີ 90 ເມັດເນາະ. ພໍດີພີ່ນ້ອງ FC ເພິ່ນກະແນະນຳເຂົ້າມາເນາະ ສາວສຸກຂໍຄຳແນະນຳ ເພິ່ນກະແນະນຳກັນເຂົ້າມາ. ສາວສຸກກະຊື້ຢາໂຕທີ່ມັນມີໃນບ້ານເຮົາເນາະພີ່ນ້ອງ ມາກິນກ່ອນເນາະ. ສ່ວນໂຕໃດທີ່ວ່າມັນບໍ່ມີຢູ່ບ້ານເຮົາ ສາວສຸກໃຫ້ເອື້ອຍໝີເພິ່ນເບິ່ງໃຫ້ຢູ່ໄທ. ພໍດີມີພີ່ນ້ອງ FC ເພິ່ນແນະນຳເຂົ້າມາ ເພິ່ນຂຽນເປັນລາຍການໃຫ້ເລີຍເນາະ ເຮັດແບບນີ້ ເຮັດແບບນີ້ ເຮັດແບບນີ້ເດີ ກິນນ້ຳມື້ລະ 2-3 ລິດ ວັນໜຶ່ງ 2-3 ລິດ ເພິ່ນວ່າເນາະ. ແລ້ວກະກິນຢາໂຕນີ້ໄປປຶກສາທີ່ໂຮງພະຍາບານອີ່ຫຍັງ ເພິ່ນແນະນຳຫຼາຍຢ່າງເນາະ ແລ້ວເພິ່ນກະແຊັດເຂົ້າມາໃຫ້ຄຳແນະນຳກັນຫຼາຍຜູ້ຫຼາຍຄົນເລີຍ. ຂໍຂອບບຸນຂອບຄຸນພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ສາວສຸກກະກຳລັງກູ້ຄືນພີ່ນ້ອງ. ຕອນນີ້ກະບໍ່ເຖິງຂັ້ນວ່າມາຫຼາຍນ້ຳນົມເນາະພີ່ນ້ອງ ແຕ່ກະພໍມາຢູ່ ມາ ກວ່າຕອນທີ່ນ້ຳນົມຫົດເນາະ. ນ້ຳນົມຫົດນະຄືປ້ຳໄດ້ເບິດສອງເຕົ້ານີ້ໄດ້ສອງອອນ ຈາກທີ່ເຄີຍປ້ຳໄດ້ຫົກເຈັດອອນນະພີ່ນ້ອງ. ແລ້ວບາດນີ້ເນາະ ພໍສາວສຸກກິນຢາເນາະພີ່ນ້ອງ ສາວສຸກປ້ຳໄດ້ບາງລອບກະປ້ຳເບິດສອງຂ້າງເນາະ ມາຢູ່ສີ່ອອນ ແຕ່ກໍຍັງບໍ່ຫຼາຍສ່ຳຕອນທີ່ເຄີຍກະຕຸ້ນຮອບແລກຫັ້ນພີ່ນ້ອງ. ມັນແບບຫ້າວມາ ແບບເບັງມາແບບປ້າບ ປ້ຳໂລດໄດ້ຫຼາຍ. ສາວສຸກກະຢາກໃຫ້ອໍໂຕ້ໄດ້ກິນນົມແມ່ຈັກ 5-6 ເດືອນຊະເນາະພີ່ນ້ອງ. ຕໍ່ໄປຈຶ່ງຊື້ນົມເສີມເນາະ. ຢາກບຳລຸງໃຫ້ລູກໄດ້ກິນນົມຮອດ 5-6 ເດືອນເນາະ ຖ້າວ່າມັນເປັນໄປໄດ້ພີ່ນ້ອງ ຄັນນ້ຳນົມມັນບໍ່ເບິດ. ເພາະວ່າສາວສຸກນັ້ນຍັງບໍ່ໄດ້ສົດນ້ຳຮ້ອນ ຄືເຂົາເຈົ້າສົດ ຜູ້ທີ່ເຂົາເຈົ້າໄດ້ທຳມະຊາດ ເຂົາເຈົ້າສົດຮ້ອນໆ ນົມຫັ້ນພີ່ນ້ອງເອີຍ ມາແບບຈຸກໆ ຈວກໆ ເນາະ ຄືແມ່ນ້ອງຢູໂຣເນາະ ເພິ່ນສົດນ້ຳຮ້ອນ ແບບນົມເພິ່ນນະມາມາກຫຼາຍໆ ມາແບບຈຸກໆ ຈວກໆ ແບບເອົາເຄື່ອງປ້ຳນີ້ ປ້າ ເພິ່ນເວົ້າວ່າມາຫຼາຍຂະໜາດ ແຕ່ວ່າເພິ່ນບໍ່ໄດ້ປ້ຳ ເພິ່ນໃຫ້ອັນກິນໃນອົກເລີຍ. ຍຸງໆ ບໍ່ ຢ້ານແຕ່ຍຸງລົງມານີ້ກໍໄດ້ນະ ໂຕນະ. ຟັງແມ່ເວົ້າບໍ່? ໃຫຍ່ມາຖ່າຍຄລິບກັບແມ່ເດີ. ຍຸງຫຼາຍ. ສະບາຍດີປ້າລຸງເດີ. ເຢັນຈ້ອຍ. ເຢັນທຳມະຊາດ. ມື້ນີ້ແມ່ຫວາກໍບໍ່ໄດ້ເຂົ້າມາພີ່ນ້ອງ ແມ່ຫວາເພິ່ນຄາເບິ່ງ ເຂົາເຈົ້າມາເທຄານໃຫ້ເນາະ. ຖ້າມື້ໃດເພິ່ນວ່າງເພິ່ນກໍມາຈອບຫຼານ. ແມ່ຫວາກໍອຸ້ມຫຼານບໍ່ໄດ້ປານໃດ ຢ້ານສະດຸດລົ້ມພີ່ນ້ອງ. ແບບແຂ້ງຂາບໍ່ຄ່ອຍແຂງແຮງ ແມ່ຫວາເຄີຍປະສົບອຸບັດຕິເຫດຫຼາຍຄັ້ງ ເພິ່ນກໍບໍ່ກ້າອຸ້ມຫຼານປານໃດ ແບບມາແບບເບິ່ງຊື່ໆ ແບບມາແບບນັ່ງອຸ້ມຈັກເລັກຈັກນ້ອຍໄດ້ຢູ່ ໃຫ້ແບບອຸ້ມຍົວະເອົາຫຼານນີ້ແຫຼະ ບໍ່ເປັນແມ່ຫວາພີ່ນ້ອງເອີຍ ເຈັບແຂ້ງເຈັບຂາ. ອັນນີ້ຢາກຫຼັບແລ້ວ ຢາກນອນແລ້ວ. ຝົນບໍ່ຕົກປະມານ 3 ວັນແລ້ວແຫຼະ ອາກາດກໍເລີ່ມຮ້ອນລະ ແຕ່ໄຄຢູ່ພີ່ນ້ອງເອີຍ ຮ້ອນຍາມຝົນ ມັນກໍຍັງບໍ່ຮ້ອນສ່ຳແບບຍາມແລ້ງ. ໂອ້ ຍາມແລ້ງຕອນທີ່ສາວສຸກຄອດລູກຫັ້ນນະພີ່ນ້ອງເນາະ ເດືອນ 5 ປ້າ ຮ້ອນສ່ຳຢູ່ເຕົາອົບເລີຍ. ສາວສຸກແບບສ່ຳຢູ່ກຳເລີຍນະພີ່ນ້ອງ ສ່ຳຢູ່ໄຟເລີຍ ແບບຄວາມຮ້ອນນະ. ເບິດແລ້ວພີ່ນ້ອງ ເບິດສາມອອນ. ອີ່ມບໍ່? ອີ່ມແລ້ວ. ບໍ່ອີ່ມຊ້ຳ. ອ້າ ກິນຫຼາຍແທ້ເຮີ້ຍ ກິນຫຼາຍແທ້ເຮີ້ຍ. ເອົາ ຢາກຫຼັບ ຢາກຫຼັບ ຢາກຫຼັບ. ເພິ່ນເວົ້າ ອັນ ກະຊິໄຫ້ເປັນທຳມະດາ ເພິ່ນວ່າໄຫ້ສ່ຳນີ້ຫາໄປສີດວັກຊີນ. ກິນນົມອີ່ມແລ້ວກໍເອົາເລີຍບາດນີ້ເນາະ. ໃຫ້ນົມເພິ່ນຄ່ອຍໆໄຫຼລົງກ່ອນ ໄຫຼລົງຄໍກ່ອນ. ເປັນຈັ່ງໃດພີ່ນ້ອງ ນ້ອງອໍໂຕ້ໜ້າປ່ຽນບໍ່? ນົກຮ້ອງຈັ່ງໃດລູກ? ໜ້າຄືໃຜເນາະບາດນີ້ເນາະ? ຄືພໍ່ຫຼືຄືແມ່ພີ່ນ້ອງ? ຢາກນອນແລ້ວບາດນີ້ ເອື້ອມກ່ອນ. ຈະເອ ຈະເອ ອີ່ແມ່ຢູ່ພີ້ ຈະເອ ຈະເອ. ສາວສຸກກະຊິຖອດຖົງມືໃຫ້ນ້ອງອໍໂຕ້ ຊ່ວງທີ່ແບບເຮົາຕັດເລັບສັ້ນເຮົາກະຖອດພີ່ນ້ອງ ມື້ໃດທີ່ວ່າເລັບຍາວເຮົາຍັງບໍ່ໄດ້ຕັດເຮົາກະບໍ່ໄດ້ຖອດ ໃຫ້ເພິ່ນຂູດເຈົ້າຂອງ. ດຽວນີ້ກໍຍັງຢາກດຶງຜົມຕົວເອງພີ່ນ້ອງເອີຍ ດີແຕ່ຜົມບໍ່ທັນແບບພໍດຶງປານໃດ ດຶງບໍ່ໄດ້ປານໃດ. ຕາເອ ອາລົມດີແຫຼະ ອີ່ມມາ ອາລົມດີແລ້ວບໍ່? ອາລົມດີແລ້ວບໍ່? ເອົາ ໃຫ້ພໍ່ເພິ່ນພາຂຶ້ນໄປນອນ ບາດນີ້ເຫງົານອນລະ ລົງມາເປັນຊົ່ວໂມງແລ້ວ ປົກຫົວ ປົກຫົວຂຶ້ນ. ນົກເດ ນົກເດ. ນັ້ນ. ຕົ້ນມະກອກຫຼັງບ້ານເອື້ອຍໝີກຳລັງເປັນໝາກອີກແລ້ວພີ່ນ້ອງ. ໝາກນ້ອຍໆຢູ່ ນີ້ເດ້. ສ່ຳຊິກິນ. ສາວສຸກຫາກະຊິເຫັນບ່າວຕ້ອມເພິ່ນໄປງົມຫອຍມາໄດ້ບັກຫຼາຍໆ ພີ່ນ້ອງ. ໄດ້ຍິນແຕ່ເພິ່ນເວົ້າວ່າ ຂ້ອຍຊິໄປງົມຫອຍກ່ອນເດີ ວ່າຊັ້ນ ຕອນກາງຄືນ. ມາແລ້ວ ອັນ ເພິ່ນວ່າແບ່ງໄປໃຫ້ແມ່ຫວານແດ່ແລ້ວເຄິ່ງໜຶ່ງ ຈົ່ງໄວ້ຕົ້ມເຄິ່ງໜຶ່ງ ພີ່ນ້ອງ ບັກຫຼາຍໆ ໜ່ວຍແບບພໍດີກິນເລີຍ. ຈ້ຳນ້ຳຈິ້ມຊີຟູດ ເພິ່ນກຳລັງໄຕ່ຢູ່. ຫອຍແດງ ມັນມີໜ່ວຍຫຼາຍກັບໜ່ວຍບໍ່ຫຼາຍ. ຫຼາຍເຕີບ. ເອື້ອຍໝີມາເດ້ ຕົ້ມກັບນ້ຳຈິ້ມຊີຟູດ. ເອື້ອຍໝີເອື້ອຍນາງມັກຂະໜາດນີ້ ພີ່ນ້ອງເອີຍ. ຫອຍນີ້ ກິນກັບສົ້ມຕຳ ເຂົ້າກັນ. ໂອ້ ແຊບ ເວົ້າມາກໍຢາກເລີຍ. ເວົ້າມາແລ້ວກໍກືນນ້ຳລາຍເລີຍຕອນນີ້. ສາວສຸກກະແບບ ໄດ້ແບບງົດຫຼາຍຢ່າງເຕີບ. ຕອນນີ້ກໍຮູ້ສຶກວ່າແບບຫິວໆ ພີ່ນ້ອງເອີຍ. ຮ່າງກາຍກໍແບບອ່ອນເພຍເມື່ອຍລ້າ ຕາມແບບພາສາແມ່ລູກອ່ອນ. ຫຼາຍຄົນທີ່ວ່າເປັນແມ່ລູກອ່ອນກໍໜ້າຊິເຂົ້າໃຈຢູ່. ຖ້າວ່າເຮົາໄດ້ແບບອົດອາຫານ ທີ່ວ່າມັນຊິບໍ່ດີຕໍ່ລູກວ່າຊັ້ນຊະ, ກິນໄປບາງເທື່ອລູກຊິເຈັບທ້ອງບໍ່ ຫຍື່ງທ້ອງບໍ່ ກະໄດ້ງົດຫຼາຍຢ່າງ. ເຫັນອີ່ຫຍັງທີ່ເຂົາເຈົ້າເອົາລົງກະ ໂອ້ຍ ຢາກເດ້ ນ້ຳລາຍໄຫຼເດ້. ຄິດໃສ່ຕອນແຕ່ກີ້ ຕອນທີ່ກິນໄດ້ແລ້ວກະ ໂອ້ຍ ຢາກ. ດຽວຊິອົດເອົາສາກ່ອນພີ່ນ້ອງເອີຍ ເພື່ອລູກ. ຖ້າວ່າມື້ໃດກິນໄດ້ແລ້ວຈັ່ງວ່າກັນເນາະ. ຕອນນີ້ກະນ້ຳໜັກສາວສຸກລົງຫຼາຍເຕີບພີ່ນ້ອງ. ຕອນທີ່ສາວສຸກໄປເກີດລູກເນາະ ເພິ່ນໃຫ້ວັດຄວາມດັນ ຊັ່ງນ້ຳໜັກເນາະ, ສາວສຸກຢູ່ທີ່ 63 ກິໂລ. ຫຼັງຈາກອອກໂຮງໝໍມາແລ້ວ ມາຟັກຟື້ນຢູ່ບ້ານ ຜ່ານໄປ 10 ວັນ ໝໍນັດໄປຄລີນິກ, ສາວສຸກໄດ້ຊັ່ງນ້ຳໜັກ, ນ້ຳໜັກຢູ່ທີ່ 54 ກິໂລພີ່ນ້ອງ. ຜ່ານໄປ 10 ວັນ ນ້ຳໜັກສາວສຸກລົງຢູ່ທີ່ 9 ກິໂລເລີຍ. ແລ້ວປັດຈຸບັນສາວສຸກກັບມາບ້ານ, ກັບມາບ້ານແລ້ວສາວສຸກຕິດນ້ຳໜັກມື້ທີ່ພາອໍໂຕ້ໄປສີດວັກຊີນ, ນ້ຳໜັກຢູ່ທີ່ 50 ກິໂລຕອນນີ້ພີ່ນ້ອງ. ກໍບໍ່ຮູ້ວ່າຊິຫຼຸດລົງອີກບໍ່ ຫຼືວ່າຊິສ່ຳນີ້ບໍ່, ເພາະວ່າເຮົາຍັງກິນອີ່ຫຍັງຕາມໃຈປາກຍັງບໍ່ໄດ້, ຂອງຫວານ ຂອງແບບທີ່ເຮົາເຄີຍກິນຄືຫຍັງກໍໄດ້ງົດຫຼາຍນະພີ່ນ້ອງ. ຖ້າວ່າເຮົາໄດ້ກັບມາກິນປົກກະຕິ ກໍອາດຊິແບບບໍ່ຈ່ອຍລົງຫຼາຍເນາະ. ຖ້າວ່າງົດແບບນີ້ ກໍອາດຊິຈ່ອຍລົງອີກເນາະພີ່ນ້ອງ ບາງເທື່ອເນາະ. ບວກກັບເຮົາພັກຜ່ອນນ້ອຍພີ່ນ້ອງເອີຍ, ກາງວັນນີ້ສາວສຸກບໍ່ໄດ້ນອນເລີຍ ແບບມັນຊິນແລ້ວພີ່ນ້ອງ, ໄດ້ນອນແຕ່ກາງຄືນ. ຕອນນີ້ກະພໍໄດ້ນອນແດ່, ຕອນທີ່ອໍໂຕ້ເກີດໃໝ່ໆຫັ້ນ ໂອ້ຍ ບໍ່ໄດ້ນອນເລີຍກາງຄືນ, ໄດ້ຕື່ນມາປ້ອນນົມລູກບ່ອຍ. ດຽວນີ້ແຫຼະສາວສຸກພໍໄດ້ນອນແດ່, ອໍໂຕ້ເພິ່ນນອນ 2-3 ຊົ່ວໂມງ 4 ຊົ່ວໂມງ ບາງເທື່ອຈຶ່ງຕື່ນ. ບັດກາງເວັນພໍລູກຫຼັບ ສາວສຸກວ່າຊິ ໂອ້ຍ ຫຼັບຈັກໜ້ອຍໜຶ່ງກ່ອນ, ພັດວ່າມີວຽກໃຫ້ເຮັດພີ່ນ້ອງ. ຜູ້ໜຶ່ງພັດແລ່ນໄປເຮັດກິນ, ແລ່ນໄປລ້າງກວດນົມ, ໜຶ້ງກວດນົມ, ປ້ຳນົມ, ປ່ຽນກັນກັບບ່າວຕ້ອມຫັ້ນແຫຼະພີ່ນ້ອງເອີຍ. ບາງເທື່ອບ່າວຕ້ອມເອົາລູກ ສາວສຸກກໍໄປລ້າງ, ບາງເທື່ອສາວສຸກເອົາລູກ ບ່າວຕ້ອມກໍໄປລ້າງ, ປ່ຽນກັນເຮັດຄົນລະຢ່າງຄົນລະແນວ. ບ່າວຕ້ອມກໍຊັກຜ້າປະຈຳວັນເລີຍ. ບ່າວຕ້ອມມາພີ້ເຮົາໃສ່ຜ້າອ້ອມເດ້ໃຫ້ອໍໂຕ້, ແພມເພີດກໍໃສ່ຢູ່ ສະຫຼັບກັນພີ່ນ້ອງ. ຖ້າໃສ່ແຕ່ແພມເພີດຫຼາຍກະເປືອງຫຼາຍແພມເພີດ, ວັນໜຶ່ງນີ້ 10 ກວ່າຊິ້ນ 10 ຊິ້ນ ອໍໂຕ້ໃສ່. ຕອນເກີດນີ້ແຮ່ງບໍ່ເວົ້າພີ່ນ້ອງເອີຍ, ວັນໜຶ່ງບໍ່ແມ່ນ 20 ຊິ້ນພຸ້ນບໍ ອໍໂຕ້ໃສ່. ພາະວ່າເພິ່ນຖ່າຍດຸຕອນນັ້ນເນາະ. ກະປະມານນີ້ເລີຍ ຊີວິດແມ່ລູກອ່ອນເນາະພີ່ນ້ອງ ບໍ່ໄດ້ໄປພົບພໍ້ໂອ້ລົມຜູ້ໃດ ກະມາໂອ້ລົມກັບພີ່ນ້ອງ FC ນີ້ແຫຼະເນາະ ມີຫຍັງກະມາເລົ່າສູ່ພີ່ນ້ອງ FC ຟັງ ຂໍຄຳແນະນຳຈາກພີ່ນ້ອງ FC ເນາະ. ພີ່ນ້ອງ FC ກະໃຫ້ຄຳແນະນຳເຂົ້າມາຫຼາຍໆ ແຕ່ສາວສຸກນະ ຊ່ວງນີ້ຊີວິດແມ່ລູກອ່ອນພີ່ນ້ອງເອີຍ ແບບວ່າພໍລູກຫຼັບ ຄິດວ່າໂຕເອງຊິວ່າງ ກະບໍ່ໄດ້ວ່າງ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ແລ່ນໄປເຮັດນັ້ນແລ່ນໄປເຮັດນີ້ ພໍລູກຫຼັບ ໂອ້ຍ ກຳລັງດີໃຈວ່າຊິວ່າງ ໄດ້ພັກຜ່ອນ ພໍໄດ້ແບບເບິ່ງໂທລະສັບຫັ້ນນີ້ ແບບວ່າໄດ້ແລ່ນໄປເຮັດນັ້ນເຮັດນີ້ ມັນທັງມີແນວໃຫ້ເຮັດພີ່ນ້ອງເອີຍ. ສຳລັບຄລິບນີ້ກະເວົ້າຫຼາຍຢາຍຫ່າງມາດົນເຕີບແລ້ວ ໄວ້ພໍ້ກັນໃໝ່ຄລິບໜ້າເດີ. ຝາກເປັນກຳລັງໃຈໃຫ້ສາວສຸກໂດຍການບໍ່ຂ້າມໂຄສະນາເດີພີ່ນ້ອງ. ສະບາຍດີ ບາຍບາຍ.